ມື້ນີ້ຈອຍກໍຊິມາຣີວິວເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງມື້ນີ້ຈອຍກໍຄືຈະມາເຮັດແນວກິນຄືຂົ້ວຈູຈີໃຫ້ທຸກຄົນເບິ່ງເດີ. ຫຼາຍຄົນກໍສົງໄສວ່າຈູຈີເອົາມາຈາກຂີ້ຄວາຍນີ້ກິນໄດ້ບໍ່ ແຊບບໍ່ ລົດຊາດເປັນຈັ່ງໃດ ຢາກຮູ້ລົດຊາດ ເພາະວ່າບາງຄົນກໍເກີດຢູ່ໃນເມືອງຕັ້ງແຕ່ນ້ອຍຈົນໃຫຍ່ ກໍຊິບໍ່ຮູ້ວ່າແນວກິນບ້ານນອກ ແນວກິນແຊບໆ ອັນເອົາມາຈາກຂີ້ຄວາຍນີ້ກໍຄືກິນໄດ້ ຫຍັງປະມານນີ້. ກະບາງຄົນກໍຊິງົງຢູ່ວ່າ ເອົ້າ ມັນກິນໄດ້ບໍ່ ຈູຈີຂີ້ຄວາຍ ບໍ່ເໝັນຫວາ ບໍ່ຄາວບໍ່ ບໍ່ຂິວບໍ່? ຫຼາຍຄຳຖາມ ແລ້ວແຕ່ຜູ້ໃດຊິຖາມ ຜູ້ໃດທີ່ບໍ່ເຄີຍກິນ. ສ່ວນຜູ້ໃດທີ່ເຄີຍກິນກໍຮູ້ສຶກວ່າມັນແຊບແຮງ. ສ່ວນມື້ນີ້ຈອຍກໍຄືຈະມາຣີວິວເຮັດແນວກິນໃຫ້ເບິ່ງຕັ້ງແຕ່ຕອນແລກ ເລີ່ມໄປຫາຂຸດພຸ້ນແຫຼະທຸກຄົນ ວ່າເປັນຈັ່ງໃດ. ກໍກຽມໄປຮັບຊົມຄລິບຍາມກັນເລີຍເດີ ວ່າແລ້ວກໍໄປເບິ່ງກັນເລີຍ. ສະບາຍດີຕອນແລງທຸກຄົນ. ຕົກແລງມາມື້ນີ້ຈອຍຢູ່ນາ ບໍ່ຮູ້ວ່າຊິເຮັດຫຍັງກິນ. ຊ່ວງນີ້ກໍເຫັນຈູຈີຂີ້ຄວາຍ ແບບຂີ້ຄວາຍແຕ່ລະກອງຢູ່ໃນທົ່ງນາ ກຳລັງມີຄວາຍເຈາະເຟາະເຈາະເຟະຫຼາຍແຮງເລີຍ ເພາະວ່າໂຕຈູຈີເລີ່ມເຂົ້າຂີ້ຄວາຍແລ້ວ ເລີ່ມມີຈູຈີແລ້ວ. ຈອຍກໍຄືຈະໄປຫາຂຸດຈູຈີໃຫ້ທຸກຄົນເບິ່ງ. ຕົກແລງມາກໍມາຫາເລາະຂຸດຈູຈີທຸກຄົນ ຢູ່ໃນທົ່ງໄຮ່ທົ່ງນາ. ຊ່ວງນີ້ຄືຂີ້ຄວາຍຢູ່ບ້ານເຮົາກໍເລີ່ມແບບວ່າຈູຈີເຂົ້າແລ້ວ ມາຫາຂຸດຈູຈີຂີ້ຄວາຍໄປເຮັດແນວກິນໃຫ້ທຸກຄົນເບິ່ງ. ຍ້ອນຍຸກຕາມຄົນໃນເມືອງ ແບບວ່າຄົນທີ່ເຄີຍຢູ່ບ້ານນອກໄປຢູ່ໃນເມືອງ ເຂົາກໍຊິຢາກເຫັນວ່າຂຸດຈູຈີໃຫ້ເບິ່ງແດ່ ນູ່ນນີ້ນັ້ນ. ມື້ນີ້ຈອຍກໍຄືມາຂຸດໃຫ້ເບິ່ງເລີຍທຸກຄົນ. ຈູຈີຂີ້ຄວາຍຄືຂຸດມາໜ້ອຍດຽວກໍຄືໄດ້ແລ້ວໂຕໜຶ່ງ ເພາະວ່າບ່ອນນີ້ມັນຂຸດແບບວ່າຄວາຍກໍບໍ່ຄ່ອຍຫຼາຍນະທຸກຄົນ. ອັນຈອຍມາເລາະຫາຂຸດ ຈອຍກໍຊິບໍ່ໄດ້ຂຸດເດີ ອັນຄວາຍອັນທີ່ແບບວ່າມັນເຂົ້າເລິກແລ້ວ ຫຼືວ່າມັນມີຂີ້ຄວາຍຫຼາຍ ຈອຍກໍຊິຫາຂຸດຂີ້ແບບວ່າຄວາຍຂີ້ແນວມື້ວານ ຈອຍກໍມາຂຸດແນວມື້ນີ້ແບບນີ້ ເພາະວ່າຈູຈີມາເຂົ້າມື້ຄືນ ອີ່ຫຍັງປະມານນີ້ນະທຸກຄົນ. ເບິ່ງຂີ້ຄວາຍນຳກາງນາກໍເລີ່ມຫຼາຍຂຶ້ນເລື້ອຍໆ ຈູຈີກໍເລີ່ມມາເຂົ້າເລື້ອຍໆ ເລື້ອຍໆ ກຳລັງເກີດແມ່ແຜ່ລູກຢູ່ໃນຂີ້ຄວາຍນີ້. ຫຼາຍຄົນກໍຍັງບໍ່ຮູ້ເດ້ວ່າຈູຈີໃນຂີ້ຄວາຍກິນໄດ້ ແຕ່ວ່າຄົນທີ່ເຄີຍຢູ່ບ້ານນອກມາກ່ອນ ແລ້ວໄປຢູ່ໃນເມືອງກໍຊິຮູ້ວ່າ ລົດຊາດມັນຄືແຊບແຮງ ເປັນສຸດຍອດແບບວ່າຂອງອາຫານບ້ານນອກເລີຍແຫຼະ. ຈູຈີເອົາມາຈາກຂີ້ຄວາຍນີ້ທຸກຄົນ ຄືແບບແຊບແຮງນະ. ຈອຍກໍຄືວ່າມັກແຮງເລີຍແຫຼະ ຈູຈີຂີ້ຄວາຍນີ້. ຖາມວ່າມາຂຸດແບບນີ້ມັນເໝັນບໍ່? ຂີ້ຄວາຍມັນກໍເໝັນຢູ່ ແຕ່ວ່າກໍບໍ່ເໝັນເທົ່າຂີ້ຂອງຄົນເຮົາດອກ. ຂີ້ຂອງຄົນເຮົາແຮງໜັກກວ່າຂີ້ຄວາຍເດີ ເພາະວ່າຂີ້ຄວາຍມັນກິນຫຍ້າ ມັນກໍຄືວ່າບໍ່ເໝັນປານໃດ. ສ່ວນຄົນເຮົາມັນແລ້ວແຕ່ຜູ້ໃດມັກແນວຊິກິນ ຜູ້ໃດກິນແນວດີແຮງຂີ້ເໝັນເດີ ຄົນເຮົາ. ສ່ວນຕົວສັດນີ້ມັນກໍກິນແຕ່ຫຍ້າຢູ່ແລ້ວນະທຸກຄົນ ກໍຂີ້ກໍຊິບໍ່ເທົ່າຂີ້ຂອງຄົນເຮົາ. ຄົນເຮົາຈະກິນແຕ່ແນວດີໆ ສຸດທ້າຍແລ້ວຂີ້ແຮງໂຄດສຸດໆເລີຍ ໂຄດເໝັນ. ອັນນີ້ກໍຄືຂຸດໄປເລື້ອຍໆທຸກຄົນ ຂຸດກອງນີ້ໄປກອງໜ້າ ຂຸດກອງໜ້າໄປກອງເນີເລື້ອຍໆເດີ. ສຳລັບຂຸດຈູຈີນະ ເພາະວ່າເອົາຈິງເດີ ຈູຈີແບບນີ້ ເວລາເຮົາຂຸດມາ ເຮົາກໍຕ້ອງໄປຂັງໄວ້ປະມານມື້ໜຶ່ງ ຫຼືວ່າຄືນໜຶ່ງ ໃຫ້ມັນຂີ້ອອກກ່ອນເດ້ທຸກຄົນ ເຮົາຈັ່ງຈະໄປເຮັດແນວກິນ. ເພາະສະນັ້ນ ຄັນເຮົາໄປເຮັດແນວກິນເລີຍ ມັນກໍຄືຈະບໍ່ອັນເປັນກິນ ເນື່ອງຈາກວ່າມັນກໍເປັນກິນຢູ່ ແຕ່ວ່າມັນຊິເໝັນຂີ້ຄວາຍແນວວ່າແຫຼະ. ເຮົາຂຸດໄວ້ແລ້ວໄປເຮັດແນວກິນເລີຍຫັ້ນ ມັນກໍຄືຈະເໝັນຂີ້ຄວາຍ. ເພາະສະນັ້ນ ເຮົາກໍຄືເວລາມາຂຸດ ເຮົາກໍຂຸດແລ້ວກໍເອົາອັນ ໃສ່ອັນອີ່ຫຍັງ ໃສ່ກ່ອງໃສ່ບັ້ງອີ່ຫຍັງຂັງໄວ້ປະມານຄືນໜຶ່ງ ຫຼືວ່າຂັງໄວ້ມື້ໜຶ່ງແບບນີ້ ໃຫ້ມັນຂີ້ອອກກ່ອນເດີທຸກຄົນ ມັນຈັ່ງຈະບໍ່ໄດ້ເໝັນ. ເພາະສະນັ້ນ ເຮົາກໍຕ້ອງເອົາໄປຂັງໄວ້ກ່ອນ ຫຍັງປະມານນີ້ນະ. ມື້ນີ້ຕົກແລງມາ ຈອຍກໍຕ້ອງມານັ້ນກ່ອນເດ້ທຸກຄົນ ມາຂຸດແລ້ວ ຈອຍກໍຂັງໄວ້ມື້ຄືນ ແລ້ວມື້ເຊົ້າກໍແກງກິນເລີຍແບບນີ້ນະ. ບາງຄົນນີ້ມັກງ່າຍ ກໍຄືເຂົາຊິເອົາມາຂຸດແບບນີ້ໄດ້ແລ້ວ ເຂົາກໍໄປແຊ່ນ້ຳໄວ້ ຕົກແລງມາເຂົາກໍແກງກິນເລີຍແບບນີ້ນະ. ແຕ່ສຳລັບຈອຍແທ້ກໍຄືຕ້ອງຂັງໄວ້ກ່ອນເດ້ທຸກຄົນ. ອັນນີ້ກໍມາເລາະຫາຂຸດ ຂຸດບາງບ່ອນນີ້ກໍໄດ້ໜ້ອຍ ບາງບ່ອນກໍໄດ້ຫຼາຍ ແຕ່ສ່ວນຫຼາຍກໍຊິມີຫຼາຍຫັ້ນແຫຼະທຸກຄົນ. ເພາະວ່າແຕ່ລະຄວາຍນີ້ ແບບເບິ່ງວັນນີ້ມາຂຸດເບິ່ງ ມັນກໍຍັງບໍ່ມີ ເພາະວ່າມັນຫາກະຂີ້. ສ່ວນອັນນີ້ມັນຂີ້ມື້ວານແລ້ວທຸກຄົນ ຂີ້ມັນກໍຊິລົງຊົງເກົ່າໆໜ້ອຍໜຶ່ງ ແຕ່ວ່າຍັງບໍ່ທັນມີຄວາຍ. ອັນບໍ່ມີຄວາຍແບບນີ້ ຈູຈີມັນກໍຊິຢູ່ຕື້ນ. ສ່ວນອັນທີ່ຢູ່ ອັນມີຄວາຍ ອັນຈູຈີມັນກໍຊິເຂົ້າເລິກ. ເພາະສະນັ້ນ ເຮົາກໍຕ້ອງຫາຂຸດແຕ່ບ່ອນທີ່ມັນບໍ່ມີຄວາຍທຸກຄົນ ມັນຈັ່ງຈະຂຸດງ່າຍແດ່ ມັນຢູ່ຕື້ນ. ຄັນມັນຢູ່ເລິກແລ້ວ ມັນຂຸດກວ່າຊິໄດ້ໂຕໜຶ່ງ ມັນກໍບໍ່ແມ່ນເລື່ອງງ່າຍ ເຮົາຊິເມື່ອຍກ່ອນ. ເພາະສະນັ້ນ ເຮົາກໍຄືຂຸດເອົາແຕ່ບ່ອນຕື້ນເອົາທຸກຄົນ. ຂຸດໄປຂຸດມາແລ້ວ ວັນນີ້ຈອຍກໍຄືຈະຂຸດເປັນບ່ອນສຸດທ້າຍ ສະເພາະອັນຄວາຍແລ້ວທຸກຄົນ. ແລ້ວຈອຍກໍຊິໄດ້ພໍເດ້ ເພາະວ່າມັນເລີ່ມຮູ້ສຶກວ່າມັນມືດເຂົ້າເລື້ອຍໆແລ້ວ ກໍບໍ່ເຫັນຫຍັງແລ້ວ. ຈອຍກໍຊິໄດ້ຕັດພາບມາກຽມມາຕອນເຊົ້າເລີຍທຸກຄົນ. ຕອນນີ້ມັນກໍມືດແຮງແລ້ວ ຈອຍກໍຊິມາກຽມມາຕອນເຊົ້າເຮັດແນວກິນໃຫ້ເບິ່ງເດີ. ເປັນຈັ່ງໃດກໍກຽມເບິ່ງຕອນເຊົ້າຕໍ່ກັນເລີຍ. ອັນນີ້ກໍຄືບໍ່ໄດ້ຢຸດເດ້ ກໍຄືຕັດພາບມາຕອນເຊົ້າເລີຍທຸກຄົນ. ສະບາຍດີຕອນເຊົ້າເລີຍ. ຕື່ນເຊົ້າມາບັນຍາກາດກໍຄືໂຄດດີນະທຸກຄົນ. ຊ່ວງນີ້ຢູ່ບ້ານຈອຍອາກາດຄືແບບດີແຮງນະ ໝອກກໍຄືໂຄດຫຼາຍ. ເພາະສະນັ້ນຕື່ນເຊົ້າມາຢ່າງແລກຈອຍກໍຕ້ອງໄປຫາເຄື່ອງປຸງກຽມຊິໄປຂົ້ວຈູຈີເດີທຸກຄົນ. ຈອຍກໍຊິມາຫາເກັບຜັກຫອມຢູ່ໃນສວນທີ່ເຮົາປູກເອົາໄວ້. ຜັກນີ້ກໍຄືປູກແບບບໍ່ໄດ້ຫົດນ້ຳເລີຍ ຜັກໂຄດງາມ ຜັກຫອມ ຜັກກາດຫຍັງກຳລັງງາມ. ຈອຍກໍຊິມາຫາເກັບຜັກຫອມໄປໃສ່ຂົ້ວຈູຈີກ່ອນທຸກຄົນ. ກໍຄືອັນນີ້ກໍມາເກັບຜັກຫອມຊີກ່ອນ ມັນກຳລັງງາມເດີທຸກຄົນ ຍັງບໍ່ທັນຕົ້ນໃຫຍ່ເທື່ອ ເພາະວ່າເຮົາຫາກະປູກ ປູກແບບບໍ່ໄດ້ຫົດນ້ຳເລີຍ ຖ້າແຕ່ແບບວ່ານ້ຳໝອກລົງ ຫຼືວ່າອີ່ຫຍັງແບບນີ້ ດິນມັນງາມຢູ່ແລ້ວ ມັນກໍຄືຈະງາມ. ເກັບຜັກຊີໜ້ອຍໜຶ່ງ ແລ້ວຕໍ່ມາກໍຫາເກັບເອົາຜັກທຽມທຸກຄົນ ເພາະວ່າຕ້ອງເອົາຜັກທຽມແດ່ ເອົາໃຫ້ຄົບທຸກຢ່າງເລີຍ ແລ້ວແຕ່ວ່າເຮົາຈະມັກແນວໃດ ອີ່ຫຍັງປະມານນີ້ນະທຸກຄົນ. ຫຼັງຈາກນີ້ເຮົາກໍໄດ້ມາແລ້ວຜັກທຽມ ເອົາຢ່າງລະເລັກຢ່າງລະໜ້ອຍເອົາເດີ. ຕໍ່ມາກໍເອົາຜັກບົ່ວ ຜັກບົ່ວກໍຫຼົກເອົາຄືກັນທຸກຄົນ. ທຸກຢ່າງເຮົາປູກຫຼາຍເຮົາກໍຕ້ອງຫຼົກເອົາໄປກິນຈັ່ງຊີ້ ຄັນເຮົາປູກໜ້ອຍກໍເດັດເອົາແຕ່ໃບມັນແບບນີ້ນະ. ຕໍ່ມາກໍມາເອົາຜັກຫອມປ້ອມ ອັນນີ້ບ້ານຈອຍເອີ້ນຜັກຫອມປ້ອມເດີທຸກຄົນ. ຜັກຫອມຊີຈະເປັນໃບນ້ອຍ ຜັກຫອມປ້ອມຈະເປັນໃບໃຫຍ່. ແລ້ວຖາມວ່າໂຕໃດຫອມກວ່າກັນ ກໍຄືຈະຫອມໄປຄົນລະຢ່າງເລີຍ ແລ້ວແຕ່ຜູ້ໃດມັກແບບນີ້ນະ. ແຕ່ວ່າຜັກຫອມປ້ອມນີ້ຈະຫອມແບບປຸກກວ່າ ແຕ່ວ່າຫອມຊີຈະຫອມ ຫອມຈັ່ງໃດບໍ່ຮູ້ນະ ກໍສົມກັບຄຳວ່າຫອມຊີ ຫອມຊີແລ້ວກໍຫອມປ້ອມແບບນີ້ທຸກຄົນ. ຫຼັງຈາກນີ້ກໍຄືໄດ້ມາພໍແລ້ວສຳລັບຜັກຫອມ. ຕໍ່ມາກໍກັບຕັດພາບມາຕອນທີ່ຂົ້ວ ເອົາຈູຈີຖອກອອກຈາກບັງທຸກຄົນ ອອກຈາກກ່ອງທີ່ຈອຍເອົາໃສ່ກ່ອງໄວ້ ແລ້ວຈອຍເອົາຫ້ຳເອົາແກບໃສ່ນ້ຳເລີຍເດີ ເພື່ອໃຫ້ມັນຂີ້ອອກມາໃສ່ໃນແກບໃນຫ້ຳ ມັນຈັ່ງຈະບໍ່ໄດ້ຕິດກັນ ຈະບໍ່ໄດ້ອວຍໃຫ້ມັນອີກ. ເພາະສະນັ້ນກໍຖອກອອກໃສ່ໃນສາ ແລ້ວກໍເຄິ່ງເດີທຸກຄົນ. ບັດນີ້ເຄິ່ງເອົາແຕ່ຈູຈີ ເອົາແຕ່ຈູຈີ ແລ້ວກໍຄືແບບວ່າຈະຕ້ອງໄປລ້າງນ້ຳແບບນີ້ນະທຸກຄົນ. ເບິ່ງຈູຈີເຮົາກໍຄືໄດ້ຫຼາຍເຕີບເດີ ໄປຂຸດເມື່ອວານແຕ່ໜ້ອຍດຽວເລີຍ ຄືແບບໂຄດໄດ້ຫຼາຍທຸກຄົນ. ຄັນເຮົາຂຸດດົນນີ້ຄືແຮ່ງຊິໄດ້ຫຼາຍເລີຍແຫຼະ ເຮົາຂຸດແຕ່ໜ້ອຍດຽວກໍໂຄດໄດ້ຫຼາຍແບບນີ້. ຕໍ່ມາກໍມາລ້າງນ້ຳຈູຈີນະ. ອັນທີ່ເຫັນສີຂາວໆນັ້ນຈະແມ່ນຈອນດິນເດີທຸກຄົນ. ບາງບ້ານເຂົາຈະເອີ້ນແມງປະເປື່ອຍ ແຕ່ວ່າບ້ານເຮົາຊິເອີ້ນແມ່ນຈອນດິນ ຈອນດິນເດີ. ມັນຄືກັບຈີຮີດຫັ້ນແຫຼະ ຄືຈິງຫຼີດຫັ້ນແຫຼະ. ເຮົາກໍລ້າງນ້ຳໄປດົນເຕີບເດ້ທຸກຄົນ ກວ່າເຮົາຊິໄດ້ອັນພໍມາ ເພາະວ່າຕ້ອງລ້າງນ້ຳໃຫ້ມັນສະອາດເດ້ ເຮົາຊິໄປກິນເດ້. ບໍ່ແມ່ນເຮົາຊິເອົາເຮັດລູລູໂລເລມາກິນ ມັນກໍຊິຂິວ ມັນກໍຊິເໝັນຫັ້ນແຫຼະ. ຕໍ່ມາເຮົາກໍແກະປີກມັນອອກ. ຫຼາຍຄົນກໍຖາມວ່າ ຈອຍ ອັນກິນຈູຈີບໍ່ແກະປີກບໍ່? ບາງເທື່ອເຮົາກໍມັກງ່າຍ ເຮົາກໍບໍ່ແກະເລີຍທຸກຄົນ. ແລ້ວແຕ່ວ່າຄັນແຂ້ວເຮົາແຂງແຮງ ເຮົາບໍ່ແກະກໍໄດ້ ເພາະວ່າມັນກໍແຂງຢູ່ ແຕ່ເວລາເຮົາກິນມັນກໍກອບ ເວລາເຮົາຂົ້ວມາແບບນີ້ນະ ມັນກໍຄືຈະບໍ່ແຂງປານໃດ. ແຕ່ວ່າຈອຍແທ້ ລອບນີ້ຈອຍກໍຊິເອົາອອກປີກ ເພາະວ່າແມ່ເຖົ້າກິນນຳ ແມ່ເຖົ້າກໍບອກວ່າ ຄັນວ່າມີປີກມັນກໍຄືກິນບໍ່ໄດ້ ມັນແຂງແບບນີ້ ກິນຍາກ. ຈອຍກໍເລີຍຕ້ອງແກະປີກອອກທຸກຄົນ ແກະປີກອອກໄປດົນໆເລີຍແຫຼະ ກວ່າຊິແລ້ວ ເພາະວ່າມັນຕົວນ້ອຍ ແລ້ວມັນກໍຫຼາຍນະທຸກຄົນ. ຕອນນີ້ເຮົາກໍໄດ້ມາຮຽບຮ້ອຍແລ້ວ ແກະປີກແກະມັນອອກແລ້ວທຸກຄົນ. ຕໍ່ມາກໍຄືເອົາກຽມເຄື່ອງປຸງເລີຍ ກໍຕ້ອງຕຳເຄື່ອງປຸງກ່ອນ ກໍຊິເອົາຫົວສີໄຄໃສ່ນຳທຸກຄົນ. ແຕ່ກ່ອນຈອຍກໍບໍ່ເຄີຍໃສ່ຫົວສີໄຄ ແຕ່ວ່າຄັ້ງນີ້ຈອຍຊິລອງເອົາຫົວສີໄຄໃສ່ນຳ ເພື່ອວ່າມັນຊິແຊບໄປອີກແບບໜຶ່ງແບບນີ້ນະ. ຕໍ່ມາກໍເອົາໝາກເຜັດໃສ່ແບບນີ້ ເອົາໝາກເຜັດ ເອົາຫົວສີໄຄໃສ່ແບບນີ້ນະທຸກຄົນ. ອັນນີ້ເຮົາກໍເອົາໃສ່ຕໍ່ໄປ ແລ້ວກໍເອົາເກືອໃສ່ ເອົາແປ້ງນົວໃສ່ໜ້ອຍໜຶ່ງ ແຄ່ນີ້ແຫຼະເຄື່ອງປຸງຂອງເຮົາ. ແລ້ວກໍຕຳໆໆໃຫ້ມັນເຂົ້າກັນ ຕຳໆໄປສັກດົນສັກພັກໜຶ່ງແລ້ວກໍຄືໜ້າຈະເລີ່ມພໍແລ້ວທຸກຄົນ. ເຮົາກໍຕ້ອງເອົາຜັກບົ່ວໃສ່ນຳ ຜັກບົ່ວກໍຄືບໍ່ມີແລ້ວ ກໍແມ່ນເອົາຜັກບົ່ວທີ່ຈອຍໄປຫຼົກມາເມື່ອກີ້ແຫຼະ ກໍເອົາ ມັນຍັງອ່ອນຢູ່ ກໍຕັດເອົາແຕ່ຫົວມັນໃສ່ ແລ້ວກໍຕຳເຂົ້າໄປແບບນີ້ເລີຍທຸກຄົນ. ເອົາອັນຫົວມັນໃສ່ ແລ້ວກໍໃບມັນກຽມເອົາໄວ້ໃສ່ອັນຕ່າງຫາກເດີ. ແລ້ວກໍຕຳແຄ່ນີ້ໃສ່ ຜັກບົ່ວ ຜັກທຽມ ອັນນີ້ນະ ຫົວຜັກບົ່ວ ຜັກທຽມອ່ອນ ຄືອ້າຍຫອມນີ້ໃສ່ແບບນີ້ນະ. ຫຼັງຈາກນີ້ເຮົາກໍຕຳອັນພໍແລ້ວສຳລັບເຄື່ອງຫອມ. ຕໍ່ມາກໍຄືກຽມຊອຍໃບມັນຕໍ່ທຸກຄົນ ໃບທີ່ເຮົາເອົາເກັບໄວ້ຫັ້ນແຫຼະ ໃບຜັກຫອມທັງສີ່ຢ່າງທີ່ຈອຍໄປເກັບມາຈາກສວນນັ້ນແຫຼະ ເຮົາກໍຊອຍເອົາໃສ່ຖ້ວຍເດີ. ອັນນີ້ເຮົາຈະບໍ່ຕຳທຸກຄົນ ເພາະວ່າມັນໃບຍັງອ່ອນຢູ່ ເຮົາຈະຕ້ອງໃສ່ໃຫ້ແບບວ່າມັນຫອມແບບຈັ່ງໃດບໍ່ຮູ້ແຫຼະ. ຕໍ່ມາກໍຄືເອົາໃບມະກູດໃສ່ທຸກຄົນ ອັນນີ້ໃບມະກູດເດີ ຫຼືວ່າບ້ານຈອຍຊິເອີ້ນແມ່ນໃບໝາກຂີ້ຫູດ. ເອົາໃບມະກູດໃສ່ເພື່ອເພີ່ມຄວາມຫອມ ເວລາເຮົາອັນທອດມັນຈະສຸກແລ້ວ ຈະໃສ່ນຳກັນເລີຍກັບຜັກຫອມທີ່ຈອຍເກັບມານັ້ນແຫຼະ. ເອົາໃບມະກູດໄວ້ແບບນີ້ທຸກຄົນ ກໍຊອຍໃບໃຫຍ່ແບບນີ້ເດີ ໃສ່ໃບມະກູດໃສ່ທັງໃບເລີຍ. ຕໍ່ມາກໍແລ້ວແຫຼະ ຕໍ່ມາກໍລົງ ເອົາໝໍ້ລົງໄຟ ແລ້ວກໍເອົາຈູຈີລົງເຂົ້າໄປຈັກດົນສັກພັກໜຶ່ງ ແລ້ວເອົານ້ຳໃສ່ທຸກຄົນ ແລ້ວກໍເອົາອັນນ້ຳໃສ່ໜ້ອຍໜຶ່ງເດີ. ແລ້ວຕໍ່ມາກໍເອົາຜັກອັນຫອມທີ່ເຮົາຕຳມາຫັ້ນ ເຄື່ອງປຸງທີ່ເຮົາໃສ່ຫັ້ນ ກໍຄືໄປໃສ່ນຳຈູຈີ ແລ້ວກໍພະຍາຍາມຄົນໃຫ້ມັນເຂົ້າກັນເລີຍທຸກຄົນ ໃຫ້ມັນເຂົ້າກັນ ແລ້ວກໍຝາໝໍ້ປິດໄວ້ ອັນໄປດົນສັກພັກໜຶ່ງເບິ່ງ ມັນກໍໜ້າຈະສຸກແລ້ວ. ແລ້ວກໍນ້ຳກໍເລີ່ມແຫ້ງລົງເລື້ອຍໆແລ້ວ ນ້ຳທີ່ເຮົາໃສ່ນະ ແລ້ວກໍພະຍາຍາມຂົ້ວຈົນວ່າໝໍ້ມັນຈະແດງພຸ້ນແຫຼະທຸກຄົນ ຈົນກວ່າມັນຊິກອບນະ ເພາະວ່າຕ້ອງຂົ້ວໃຫ້ມັນກອບເດ້. ຄັນມັນບໍ່ກອບນີ້ ເອົາໄປກິນກໍຄືຈະບໍ່ແຊບແບບນີ້ ເຮົາກໍຄືຕ້ອງໃຫ້ມັນກອບ ກິນຈັ່ງຈະແຊບ. ຕໍ່ມາກໍມັນຮູ້ສຶກວ່າມັນກອບແລ້ວ ກໍຜັກຫອມທີ່ເຮົາມາກຽມຫັ້ນໃສ່ເລີຍທຸກຄົນ ແລ້ວກໍຝາໝໍ້ປິດໄວ້ອີກເທື່ອໜຶ່ງ ເພື່ອໃຫ້ຜັກຫອມມັນສຸກ. ແລ້ວຕໍ່ມາກໍຄືປືດເອົາອອກ ແລ້ວກໍຄົນຄືເກົ່າ. ອັນນີ້ຫຼາຍຄົນກໍຊິສົງໄສວ່າ ເອົ້າ ມັນງ່າຍປານນັ້ນຫວາ? ມັນກໍເອົາຈິງຢູ່ ໃຊ້ເວລາດົນຢູ່ ແຕ່ເວລາເຮົາມາຕັດຄລິບ ເຮົາກໍຕ້ອງເອົາຫຍໍ້ໆເອົາເດ້. ຄັນເອົາຍາວນີ້ ຄົນກໍຊິໜ້າເບື່ອ ກໍຊິບໍ່ຢາກເບິ່ງ. ຕໍ່ມາເບິ່ງ ມັນກອບແລ້ວກໍເອົານ້ຳມັນໃສ່ໜ້ອຍໜຶ່ງທຸກຄົນ ເພື່ອແບບເພີ່ມໃຫ້ມັນມັນ ແລ້ວກໍໃຫ້ມັນກອບດີກວ່າເກົ່າ. ເອົານ້ຳມັນໃສ່ເດ້ ນ້ຳມັນໃສ່ມັນແຮ່ງຊິກອບກວ່າທີ່ເຮົາອັນບໍ່ເອົານ້ຳມັນໃສ່ເດີ. ເອົານ້ຳມັນໃສ່ມັນຈະກອບກວ່ານີ້. ແລ້ວກໍຄືຫັນໄປດົນສັກພັກໜຶ່ງ ເຮົາກໍຄືພໍແລ້ວທຸກຄົນ. ມັນກໍຄືກອບແລ້ວ ຊີມເບິ່ງວ່າມັນກອບແທ້ບໍ່ ຈອບບໍ່. ຊີມເບິ່ງກໍຈອບແລ້ວ ກໍປົງເລີຍທຸກຄົນ ແບບນີ້ນະ. ຕໍ່ມາກໍຕັກໃສ່ຖ້ວຍ ຕັກໃສ່ຖ້ວຍແລ້ວກໍຕັກໃສ່ກັບນຳທຸກຄົນ ເພື່ອວ່າອັນໃນຖ້ວຍກິນຕອນເຊົ້າ ໃນກັບເອົາໄວ້ກິນຕອນສວຍ ແລ້ວກໍເອົາໄປຝາກແມ່ເຖົ້າຢູ່ເຮືອນ ເພາະວ່າຈອຍແຕ່ງກິນຢູ່ນາເດ້. ອັນນີ້ກໍເປັນຢູ່ໃນກັບ ກໍໄປຝາກເຂົາຢູ່ເຮືອນ ພໍ່ແມ່ ແລ້ວກໍແມ່ເຖົ້າ ແລ້ວກໍອ້າຍຢູ່ເຮືອນ ເຂົາເຈົ້າຢູ່ເຮືອນ. ຈອຍນອນນາຄົນດຽວ ຈອຍມັກນອນນາ ເພາະວ່າຢູ່ນາມີສັນຍານດີ ແລ້ວອີກຢ່າງກໍຄືຢູ່ນາມັນຄ່ອນຂ້າງສະດວກສະບາຍ ເຮົາຢູ່ແບບສະຫງົບແມ່ທຸກຄົນ. ເວລາເຮົາຖ່າຍຄລິບ ຕັດຄລິບ ນູ້ນນີ້ນັ້ນ ມັນສະບາຍ ບໍ່ຕ້ອງໃຫ້ຄົນອື່ນມາລົບກວນ. ຢູ່ເຮືອນມັນຫຼາຍຄົນ ມັນລົບກວນກັນ ຖ່າຍຮູບຖ່າຍຄລິບອີ່ຫຍັງ ເຮົາກໍເກງໃຈຄົນອື່ນນະ ຫຼືວ່າເຮົາອາຍເຂົາແດ່ ອີ່ຫຍັງແບບນີ້ນະ. ເຮົາຢູ່ໃນປ່າ ເຮົາຖ່າຍຄລິບຖ່າຍອີ່ຫຍັງແບບນີ້ ເຮົາສະບາຍ ຢູ່ຄົນດຽວ ກິນຄົນດຽວແບບນີ້ນະ. ຢາກກິນຫຍັງກໍຊອກເອົາມາແຕ່ງກິນແບບນີ້ ຄືແບບວ່າສະບາຍແຮງ. ຖາມວ່າ ຫຼາຍຄົນກໍຖາມວ່າ ຈອຍຍັງບໍ່ຢາກມີຄອບຄົວບໍ່? ຕອນນີ້ກໍຂໍບອກເລີຍ ຍັງບໍ່ຢາກມີ ຢາກຫາເງິນ ສ້າງອະນາຄົດຂອງຕົວເອງ. ທຸກຢ່າງທີ່ເຫັນກໍເປັນຂອງຄອບຄົວ ແລະ ທີ່ເຫັນລ້ຽງສັດນັ້ນກໍຄືເປັນຂອງຄອບຄົວຫຼາຍຄົນ ກໍບໍ່ແມ່ນຂອງຈອຍສ່ວນຕົວເດີ. ອັນກໍຄືຄອບຄົວເຮົາຈະມີຫຼາຍຄົນດ້ວຍກັນເລີຍ. ສ່ວນຈອຍເປັນລູກຜູ້ທີສາມ ມີຄອບຄົວແບບ ມີອ້າຍນ້ອງທັງໝົດຫ້າຄົນ. ແລ້ວພົບກັນໃໝ່ຄລິບໜ້າທຸກຄົນ. ສຳລັບຄລິບນີ້ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ. ຜູ້ໃດມັກເບິ່ງຄລິບແບບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ວ່າລະກໍໄປ ບາຍບາຍ.